ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງເດີ ບໍ່ໄດ້ພົບໜ້າພໍ້ຕາກັນແຕ່ເຫິງເນາະທຸກຄົນ. ຫາກະມີເວລາມາອັດຄລິບ ຖ່າຍຄລິບມື້ນີ້ທຸກຄົນເອີຍ ແລ້ວກະມີຫຼາຍເຫດການທີ່ວ່າບໍ່ໄດ້ມາຖ່າຍຄລິບນະພີ່ນ້ອງ. ຂໍອະນຸຍາດຕັ້ງຢູ່ນີ້ເດີ ຊິສາດໄປເອົາຂາຕັ້ງກ້ອງທຸກຄົນ. ຂ້ອຍນະ ມີວ່າງທຸກຄົນເອີຍ ມີວ່າງແລ້ວກະໄປເຮັດວຽກ ຊ່ອຍວຽກຢູ່ບ້ານເຖົ້າແກ່ ບ້ານເຖົ້າແກ່ ຫຼືວ່າບ້ານລູກພີ່ ບ້ານຜູ້ຈັດການນັ້ນແຫຼະທຸກຄົນ. ຄືວ່າຢູ່ເຮືອນເພິ່ນນະ ແບບວ່ານ້ອງສາວ ຫຼືວ່າຍາດເພິ່ນເສຫັ້ນເນາະ ຂ້ອຍກໍໄປຊ່ອຍວຽກລ້າງຖ້ວຍລ້າງຊາມ ຊ່ອຍວຽກອັນນັ້ນແຫຼະ ໄປ ຂ້ອຍໄປປະມານຫ້າຄືນທຸກຄົນ ໄປປະມານຫ້າຄືນ ໄປແລ້ວກໍມາດຶກ ໄປແລ້ວກໍປົກກະຕິຂ້ອຍຊິຖ່າຍຄລິບຕອນຍາມແລງເນາະທຸກຄົນ ຍາມແລງ ເພາະວ່າຂ້ອຍກໍອອກ ເພາະວ່າຂ້ອຍຊິໄດ້ອອກໄປຊື້ແນວກິນຕອນແລງມາເຮັດກິນ ແລ້ວກໍຖ່າຍຄລິບເນາະທຸກຄົນ. ແລ້ວກໍບໍ່ໄດ້ໄປເນາະ ຂ້ອຍໄປເຮັດວຽກມາກາງເວັນ ຂ້ອຍກໍຢາກນອນ ແລ້ວກໍມື້ແລງ 3 ໂມງແລ້ວກໍໄປຫັ້ນນະ 3 ໂມງແລ້ວກໍໄປ 3 ໂມງແລ້ວກໍໄປ ແລ້ວກໍຫາກໍໄດ້ມາທຸກຄົນ ກາງເວັນກາງຄືນໄປເຮັດວຽກມາ ແລ້ວກໍນອນພັກທຸກຄົນ ແລ້ວກໍພໍດີເຈັບ ເຈັບທ້ອງ ເຈັບກະເພາະນັ້ນແຫຼະພີ່ນ້ອງ ກໍເລີຍບໍ່ໄດ້ມາຖ່າຍຄລິບ. ແລ້ວກະມື້ແລງເຮົາກໍໄປວຽກຫັ້ນນະ ໄປຫາກໍໄດ້ມາທຸກຄົນ ຫາສາກໍໄດ້ມາ ສາກໍແລ້ວມື້ນີ້ ເອີຍ ມື້ວານ ມື້ນີ້ເປັນມື້ສິ້ນສຸດ ແລ້ວກໍເລີຍວ່າຕອນແລກມື້ນີ້ກໍເລີຍບໍ່ໄດ້ໄປນະທຸກຄົນ. ແລ້ວກາງເວັນແລ້ວກໍຮູ້ສຶກເຈັບທ້ອງ ຊ່ວງນີ້ນັ້ນເຈັບທ້ອງທຸກຄົນ ຫຼັງຈາກທີ່ແບບວ່າຂ້ອຍນະກິນຊອຍຈຸມາມື້ນັ້ນນະ ກິນຊອຍຈຸມາທີ່ຖ່າຍຄລິບລົງໄປໃຫ້ພີ່ນ້ອງເບິ່ງນັ້ນແຫຼະ ກິນມາແລ້ວກໍມື້ແລງມາແລ້ວກໍຫາແຕະຫາແຕນທຸກຄົນ. ມື້ເຊົ້າມາແລ້ວກໍກິນນ້ຳເຂົ້າໄປ ກິນນ້ຳນະເຮົາບໍ່ໄດ້ເລີຍ ກິນນ້ຳເຮົາແລ້ວແມ່ນຫາເອາະຫັ້ນນະ ກໍເລີຍວ່າ ໂອ້ຍ ບໍ່ໄຫວທຸກຄົນ ຫາຊື້ຢາ ຫາຊື້ຢາແຖວນີ້ແລ້ວກໍມັນກໍບໍ່ໄດ້ຄືຮ້ານຢາພີ່ນ້ອງ ດີທີ່ວ່າມີແບບອ້າຍຮັກຄົນຮູ້ຈັກລາວຊື້ຢາມາໃຫ້ທຸກຄົນ. ປ້າ ຢານະບອກເລີຍວ່າ ກິນທັງປີທັງຊາດກໍຄືບໍ່ໝົດເນາະ. ຂ້ອຍຊື້ມາກິນນະເປັນຢາອັນນີ້ ແຕ່ວ່າກິນແລ້ວມັນກໍເຈັບຄືເກົ່າທຸກຄົນ ກິນແລ້ວມັນກໍເຈັບຄືເກົ່າ ແບບວ່າເຮົາຢາກສັ່ງເຮົາກໍສັ່ງບໍ່ເປັນຫັ້ນນະ ແລ້ວກໍມັນບໍ່ຮູ້ວ່າຕ້ອງກິນຢາແບບໃດ ແລ້ວກໍແບບວ່າບ່ອນຊື້ຢາມັນກໍໄກແດ່ ກໍເລີຍວ່າບໍ່ໄດ້ໄປຊື້. ແລ້ວຕອນນີ້ກໍຍັງຮູ້ສຶກເຈັບຢູ່ ແຕ່ວ່າດຽວຊິໃຫ້ເບິ່ງຢາທຸກຄົນ. ອັນນີ້ຄືແບບເພິ່ນນະຢູ່ໃນກຸງເທບພີ່ນ້ອງ ແບບລາວກໍແບບຍາມຈຳເປັນ ຫຼືຍາມທີ່ລາວກໍຊ່ອຍເຫຼືອຂ້ອຍມາຕະຫຼອດຫັ້ນນະ ແລ້ວແບບອັນນີ້ຄືດຽວແບບລາວສັ່ງຢາມາໃຫ້ ນີ້ ອັນນີ້ກໍຄືຢາ ເບິ່ງດູ. ອັນທີ່ຈິງນະ ອັນນີ້ນະ ຂ້ອຍນະມີຢູ່ແລ້ວທຸກຄົນ ມີຢູ່ແລ້ວໂກດໜຶ່ງ ແລ້ວກໍເພິ່ນສັ່ງມາໃຫ້ອີກເນາະ ເພາະວ່າຂ້ອຍກໍບໍ່ຮູ້ຈັກວ່າຕ້ອງກິນຢາແບບໃດ ເຫັນຢູ່ແຕ່ວ່າບໍ່ຮູ້ບ່ອນສັ່ງ. ອີກຢ່າງຂ້ອຍກໍແບບບໍ່ຄືຢູ່ບ້ານເຮົາຫັ້ນນະ ແບບບໍ່ເຄີຍສັ່ງເຄື່ອງຫັ້ນນະ ຊື້ສັ່ງຢູ່ແອັບຟ້າກໍບໍ່ກ້າສັ່ງ ຢ້ານຖືກຂີ້ໂຕະ. ແລ້ວມີອັນນີ້ນຳ ເບິ່ງດູ ອັນນີ້ຄືຂ້ອຍສັ່ງມາກິນສ່ວນໂຕທຸກຄົນ ອັນນີ້ສັ່ງມາກິນເອງ. ອັນນີ້ກໍ ນີ້ ເບິ່ງດູຢານະ ຊິໃຫ້ເບິ່ງ ຫຼາຍຢ່າງເທົ່າໃດ ນີ້ ມີແບບນີ້ນຳ ໂອ້ຍ ແຕ່ວ່າຂ້ອຍນະມີທັນກິນທຸກຄົນ ແລ້ວກໍມີແບບໜຶ່ງແບບເລີນຳຫັ້ນແຫຼະ ສີ່ຫ້າຢ່າງລາວສັ່ງມາໃຫ້ນະ ແຕ່ກໍຂາບຂອບມົກຂອບໃຈລາວຫຼາຍໆເນາະ. ແຕ່ວ່າຂອບໃຈລາວຫຼາຍໆ ເວົ້າວ່າ ນີ້ ອັນນີ້ນຳ ອັນນີ້ຂ້ອຍເຄີຍກິນຢູ່ທຸກຄົນ ແບບວ່າຂ້ອຍໄປໂຮງໝໍ ຂ້ອຍໄປໂຮງໝໍແລ້ວຂ້ອຍເຄີຍ ຂ້ອຍນະ ໂລກກະເພາະນີ້ເປັນໂລກປະຈຳໂຕເລີຍກໍວ່າໄດ້ທຸກຄົນ ໄປໂຮງໝໍແລ້ວກໍໄດ້ຢານີ້ມາ ເປັນກະເພາະມາຕັ້ງແຕ່ແບບ ຕັ້ງແຕ່ຍັງນ້ອຍໆ ເປັນໂລກກະເພາະຕັ້ງແຕ່ຍັງນ້ອຍໆ ແຕ່ວ່າຍັງບໍ່ໄດ້ກິນແກ້ ບໍ່ໄດ້ ເພາະວ່າຊ່ວງນັ້ນກໍບໍ່ຄ່ອຍໄດ້ຮູ້ຈັກຕຳ ຮູ້ຈັກກິນດິບ ກິນເຜີກໍບໍ່ໄດ້ກິນຊ່ວງນັ້ນນະ ເປັນແບບໄວນ້ອຍ ແລ້ວກໍຢູ່ນຳພໍ່ແມ່ ສ່ວນຫຼາຍເພິ່ນບໍ່ໄດ້ໃຫ້ກິນດິບ ແລ້ວກະເຮົາບັດນີ້ນະ ເລີ່ມກິນດິບ ແລ້ວກະກະເພາະເຮົາເລີ່ມແກ້ ເລີ່ມກິນປາແດກ ເລີ່ມກິນຂອງໝັກຂອງດອງ ກິນຫຼາຍຢ່າງ ຄືຄູ່ມື້ມັນທັນສະໄໝ ມັນມີຫຼາຍຢ່າງທີ່ເຮົາກິນ ກິນແລ້ວກະຮູ້ສຶກວ່າຜິດ ແຕ່ວ່າກະມັນອົດບໍ່ໄດ້ຫັ້ນແຫຼະທຸກຄົນ ກໍເລີຍວ່າກິນແລ້ວ ບັດນີ້ນະ ຮູ້ສຶກວ່າກະເພາະຫັ້ນນະເລີ່ມເຈັບໜັກເຮົາ ໜັກເຮົາ ໜັກເຮົາ ຄືປັດຈຸບັນນີ້ກໍຄືເຈັບທຸກມື້ເລີຍທຸກຄົນ ເຈັບ ນອນກໍເຈັບ ຕື່ນກໍເຈັບ ປົກກະຕິຊິເຈັບຢູ່ລຸ່ມບັດນີ້ ເຈັບໝ່ອງດຽວ ເຈັບໝ່ອງກາງອົກ ໝ່ອງກາງໄສ້ບືຫັ້ນນີ້ນະ ໝ່ອງກາງທ້ອງ ກາງທ້ອງຫັ້ນນະ ລະເຈັບ ລະບັດນີ້ທີນີ້ ຢູ່ບ້ານກໍສັກຢາ ສັກຢາ ແຕ່ວ່າມານີ້ບໍ່ໄດ້ສັກຢາ ສັ່ງຢາມາກິນແລ້ວ ໂອ້ ເປັນຕິດເປັນຕໍ່ພີ່ນ້ອງ ຫຼາຍຢ່າງແຮງ. ອັນນີ້ແຫຼະສາເຫດທີ່ວ່າບໍ່ໄດ້ມາລົງຄລິບໃຫ້ພີ່ໃຫ້ນ້ອງເບິ່ງ ກະໄປວຽກແດ່ ກາງເວັນມາກະຮູ້ສຶກວ່າເມື່ອຍ ພັກຜ່ອນ ແລ້ວກະເຈັບທ້ອງທຸກຄົນ ຕອນນີ້ກໍຍັງເຈັບຢູ່ ເວົ້າຕອນນີ້ຍັງເຈັບຢູ່. ທຸກຄົນ ມື້ນີ້ກະຊິມາເຮັດກິນພີ່ນ້ອງ ເຮັດກິນກະບໍ່ມີພິລະຫຼາຍ ມື້ນີ້ນະກະຄືຊິກິນເຂົ້າຫຸງຫັ້ນແຫຼະທຸກຄົນ ຂ້ອຍຊິຫຸງເຂົ້າ ແລ້ວກໍຂ້ອຍຊິເຮັດຕົ້ມຈືດ ແກງຈືດ ແລ້ວກໍຊິເຮັດທອດໄຂ່ ຫຼືຕົ້ມໄຂ່ນີ້ແຫຼະທຸກຄົນ ເພາະວ່າຂ້ອຍກິນນ້ຳມັນຫຼາຍ ກິນນ້ຳມັນຄູ່ມື້ ໜ້າຈະເປັນກິນນ້ຳມັນ ແລ້ວກໍກິນໜໍ່ໄມ້ດອງ ກິນໜໍ່ໄມ້ດອງ ກິນນ້ຳມັນ ກິນຊອຍຈຸ ສາມຢ່າງນີ້ແຫຼະທີ່ຂ້ອຍແບບເລີ່ມເຈັບມານະທຸກຄົນ ແລ້ວກໍຄືເຈັບຕະຫຼອດ. ຕໍ່ໄປນີ້ຂ້ອຍກໍແບບ ລະມັດລະວັງແນວກິນນີ້ແຫຼະພີ່ນ້ອງ ນຳອາລົມ. ຊ່ວງຫຼັງໆນະ ຂ້ອຍກິນຢູ່ທຸກມື້ ແຕ່ວ່າຊ່ວງນີ້ກໍບໍ່ຄ່ອຍໄດ້ກິນເນາະທຸກຄົນ. ບັດນີ້ກໍຊິມາເຮັດຢູ່ເຮັດກິນກ່ອນພີ່ນ້ອງ. ຈ້າທຸກຄົນ ອັນນີ້ກໍຄືຜັກຕາງຊາຍທີ່ວ່າຕົ້ມເຂົ້າເປະ ເປັນ ມັກທີ່ສຸດລະຜັກນີ້ນະ ມັກຕົ້ມເຊີ. ອັນນີ້ກໍຄືເທົ່າໃດວະ 30 ບາດທຸກຄົນ. ມີປ້າຍບໍ່ຢູ່ວ່າ 30 ບາດ ງົບມື້ນີ້ ເພາະວ່າເຮົາຊື້ແນວກິນກົງມື້ອື່ນພ້ອມ ກໍເລີຍວ່າໝົດປະມານ 200 ກວ່າບາດນີ້ແຫຼະທຸກຄົນ. ອັນນີ້ປະມານ 30 ບາດ. ມາເບິ່ງກັນວ່າຂ້າງໃນຈະມີອະໄລບ້າງ. ອັນນີ້ໜ້າຈະເປັນເຊັດແບບຈຸ່ມເນາະທຸກຄົນ ແມ່ນບໍ່ ຫຼືວ່າແນວເລີ? ແຕ່ຂ້ອຍຈະມາເຮັດຕົ້ມຈືດ ແຕ່ບໍ່ຮູ້ວ່າຄົນອື່ນເຮັດແນວເລີ ແຕ່ວ່າເຮົາເຮັດໄປຕາມພາສາເຮົາແຫຼະເນາະ. ວິວ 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 ອຸ້ຍ ກໍບໍ່ໄດ້ຫຼາຍປານໃດ. ອັນນີ້ຄືອະໄລວະ? ອັນນີ້ຄືຫຍັງວະ? ເຕົ້າຫູ້ ເຕົ້າຫູ້ໄຂ່ໄກ່ເນາະ. ແຕ່ວ່າເບິ່ງກ່ອນວ່າມີພີເລີແດ່. ໂອ້ຍ ມີເຫັດນີ້ສອງສາມອັນ ແຕ່ກໍມີເປັນເພີທຸກຄົນ ກິນແບບພໍໄດ້ແລ້ວໆຫັ້ນເນາະ. ຂ້ອຍຊິມາຊອຍຜັກນີ້ເຊີນຳ ແລ້ວກໍເຮົາກໍຊິເອົາໄປລ້າງເນາະທຸກຄົນ. ນີ້ ອໍຫາມື້ນີ້ກໍໄດ້ໝາກເຜັດມານຳ ເພາະວ່າຢາກກິນສົ້ມແລ້ວຫາໝາກເຜັດບໍ່ເຫັນ. ນີ້ ອັນນີ້ກໍຄືແປ້ງນົວ. ອອກໄປມື້ນີ້ນະໄດ້ຫຼາຍແນວຢູ່ເດ້ທຸກຄົນ. ຫຼືວ່າມີເຫັດ ແລ້ວກໍນ່ອງໄກ່ ເພາະວ່ານ່ອງໄກ່ນະເຮົາຊິເຮັດໄວ້ກິນມື້ອື່ນຫັ້ນນະ. ເຮົາຊິມາຕັດເຊີທຸກຄົນ. ກິນຈຸ່ມນີ້ກັບຜັກນີ້ ໂອ້ ກິນຊີ້ນດາດກໍຄືດຽວທຸກຄົນ. ຖ້າມື້ເລີໄດ້ກິນຫັ້ນນະ ບາງເທື່ອກໍຈຸ່ມໂລະ ຈຸ່ມໂລະເສັ້ນ ຂ້ອຍກໍເຊີຜັກອັນນີ້ ຂ້ອຍມັກກິນ. ຕາງຊາຍແຖວບ້ານເຮົາເອີ້ນນະ. ຊອຍຊະເລີຍ. ອັນນີ້ບໍ່ແນ່ໃຈວ່າເຂົາເຊີເລີເນາະທຸກຄົນ. ໜ້າຈະຕົ້ມແນ່ເນາະ. ເມນູເພື່ອສຸຂະພາບ ບໍ່ມີຊີ້ນ ມີໝູສັບໜ້ອຍໜຶ່ງ ເຫຼືອຈາກຕົ້ມເຊີໝີ່. ນີ້ຈ້າ ດຽວຊິມາເບິ່ງໝູສັບ. ອັນໝູສັບນີ້ນະ ຂ້ອຍຊື້ມາໄດ້ຫຼາຍວັນແລ້ວທຸກຄົນ. ນີ້ ໄດ້ຢູ່ດອກ ໄດ້ເຊີຢູ່ດອກທຸກຄົນ. ນີ້ຈ້າ ເຄື່ອງເຊີຂອງເຮົາມື້ນີ້ກໍຊິປະມານນີ້ທຸກຄົນ. ລຽວໆເນາະ ຖ່າຍຄລິບມື້ນີ້ ບໍ່ໄດ້ ມັນຫາຍໜ້າຫາຍຕາເພິ່ນ ຂ້ອຍນະຢ່າມາຖ່າຍ ຢ່າມາຖ່າຍທຸກຄົນ. ແຕ່ວ່າຄືວ່າຫັ້ນແຫຼະ ມື້ແລງມາແລ້ວເຮົາກໍໄປເບະ ໄປເບະ ໄປເບະ ແລ້ວກໍບວກກັບວ່າເຈັບທ້ອງນຳທຸກຄົນ ກໍເລີຍແບບວ່າບໍ່ມີອາລົມໃນການຖ່າຍຄລິບເລີຍ ເປັນແບບບໍ່ໂອເຄໄປເລີຍນະ ເພໆ. ນີ້ ເຮົາຊິມາເອົາເຊີ ຂາດບໍ່ໄດ້ກໍຄືກະທຽມນຳທຸກຄົນ ມັກກິນກະທຽມ. ນ້ຳຊຸບຂອງເຮົາກໍນີ້ແຫຼະ ປະມານນີ້ແຫຼະ ບໍ່ໄດ້ມີພີເລີຫຼາຍ ຫຼືວ່າເຊີໄຂ່ໄກ່ນຳ ຕົ້ມໄຂ່ໄກ່ນຳທຸກຄົນ ແມ່ນບໍ່ວະ? ຈັກຄືດຽວເນາະ ແກງຈືດສະບັບໃໝ່ ຄ້າຍໆຄືຈຸ່ມນີ້ແຫຼະ ແຕ່ວ່າເອົາມາກິນກັບເຂົ້າ ກິນກັບເຂົ້າແບບນີ້ນະພີ່ນ້ອງ. ບາງທີກໍເອົາໄປທອດໄຂ່ນະທຸກຄົນເອີຍ ແມ່ນລະ ໄຂ່ນະເຮົາເອົາໄປທອດເອົາພີ່ນ້ອງ ພໍໄດ້ແບບວ່າກິນກັບເຂົ້າເຊົ້າຫັ້ນນະ ພໍໄດ້ມີແນວແກ້ມແນວເຜັດນຳ ເພາະວ່າເຮົາຊິເຊີໝາກກິດເດ້ ເຮົາທອດໄຂ່ນະ. ສະໄໝເຮັດວຽກຮ້ານອາຫານທຸກຄົນ ກິນແບບທອດໄຂ່ຄູ່ມື້ ຂ້ອຍນະແບບ ໄປທຳອິດນະ ຂ້ອຍເປັນຄົນໜຶ່ງທີ່ຈະບໍ່ກິນໄຂ່ດາວເລີຍ ກິນແຕ່ແບບໄຂ່ຈຽວ ໄຂ່ຈຽວ ໄຂ່ຈຽວຕະຫຼອດ. ແລ້ວບັດນີ້ມາລອງກິນແບບນີ້ ວ່າແຊບຢູ່ເດ້ທຸກຄົນ. ນີ້ແບ່ງເຊີຕົ້ມນ້ຳ ອັນນີ້ກໍເອົາມາທອດໃສ່ໄຂ່ ມາ ໄຂ່ຂອງເຮົາກໍເຫຼືອຈາກຕົ້ມໝີ່ກໍປະມານສອງຟອງ. ໂອ້ຍ ດີທີ່ຍັງມີໄຂ່ເຫຼືອຢູ່. ໂອ້ຍເນາະ ສີຫົກໆແດ່ເດີທຸກຄົນເດີ ເພາະວ່າຂ້ອຍເກັບແລ້ວ ແລ້ວກໍຂ້ອຍຂົນເຄິ່ງອອກມາເຮັດກິນ. ຫຼັງຈາກທີ່ເຮົາກິນແລ້ວພຸ້ນແລ້ວ ເຮົາຈຶ່ງແບບນັ້ນອີກ. ຫົກກະຢ່າມັນ ດຽວຈຶ່ງເກັບຕາມຫຼັງ. ນີ້ສູດໃໝ່ ສູດໃໝ່ ປົກກະຕິຈະເສີເປັນໝາກກິດດິບ ບັດນີ້ເຮົາຈະເສີໝາກກິດຫ້າວ. ໂອ້ຍ ຕົກລະເປີະມາ. ແຕ່ເສີບໍ່ຫຼາຍເນາະ ເສີພໍແບບເພື່ອຄວາມໂນຊື່ໆ. ລົດດີທີ່ເຮົາຈະໃສ່ ອັນນີ້ໂບ່ງເນາະ ຢູ່ໂຊໂກ ເປັນໂນ ໂອ້ຍ ນ້ຳຕານນີ້ຂ້ອຍນັ້ນກິນພີລະກໍແບບ ຂ້ອຍຈະເປັນຄົນໜຶ່ງທີ່ບໍ່ວ່າມັກກິນນ້ຳຕານທຸກຄົນ. ນີ້ແຫຼະ ເສີໄປແຫຼະ. ຖ້າໄມ່ເຄັມນີ້ກິນໄມ່ໄດ້ ຕ້ອງເຄັມເທົ່ານັ້ນ. ນີ້ ບໍ່ມີຜັກໂສ້ທຸກຄົນ ບໍ່ໄດ້ຊື້ຜັກມາໂສ້ເລີຍ. ເປັນຕາແຊບຢູ່ນີ້ເດ້. ໂອ້ ທອດໄຂ່ໝູສັບ ສຸດຍອດເລີຍ. ເຈົ້າ ອັນນີ້ຄືອະໄລອະ ເຕົ້າຫູ້ເຕົ້າໃຈເດີ ເສີບແບບໃດເດ້ເນາະ. ບ້ານນອກ ບ້ານນອກ ໂອ້ຍ ຢ່າ ບ້ານນອກແຮງ. ບໍ່ຮູ້ວ່າກິນອັນໂຕນີ້ແບບ ມັນຊ່ອຍເລື່ອງຜິວນັ້ນ ໜ້າຈະມີປະໂຫຍດຢູ່ນະ. ມາ ບັດນີ້ເຮົາຊິເສີໝໍ້ ໂອ້ຍ ປັ້ນເອົາເນາະ ກິນແບບປັ້ນໆ ປັ້ນຄືລຸສີນະທຸກຄົນ. ໝໍ້ເດືອດແລ້ວ ແລ້ວເຮົາກໍເລີຍເອົາລົງ. ຊົງນີ້ແບບ ໂອ້ຍ ສະພາບຢ່ຳແຍ່ທຸກຄົນ ຢ່ຳແຍ່ທັງມັນນີ້ ຢ່ຳແຍ່ທັງຮ່າງກາຍ. ໄປຫາໝໍກໍໄປບໍ່ໄດ້ ໄມ່ມີເງິນແລ້ວກໍໄມ່ມີລົດ. ນີ້ຈ້າທຸກຄົນ ອັນນີ້ດຽວເປັນໜຸ່ມໆ ຊີ້ເນາະພີ່ນ້ອງ. ມາ ອັນນີ້ຂ້ອຍໃສ່ຊີອິ້ວດຳໜ້ອຍໜຶ່ງເດີທຸກຄົນ ເພື່ອເພີ່ມແບບມີເທົ່າສີຈືດໆເກີນໄປ. ມາ ບັດນີ້ເຮົາຊິໃສ່ຜັກນະພີ່ນ້ອງ. ໂອ້ ຂ້ອຍນະມັກກິນຜັກ ກິນຜັກ. ອັນນີ້ຄືລ້າງເລີຍເດີທຸກຄົນເດີ ລ້າງມື້ກີ້ນີ້. ເຫັດຫູໜູຊ່ອໜຶ່ງ ແລ້ວກໍເຫັດອັນນີ້ ຈັກເຫັດຫຼືຫະ ທີ່ຈິງເຮົາຊື້ມາຖົງໜຶ່ງ ແຕ່ວ່າຄິດວ່າຢູ່ນີ້ມີຫຼາຍ ກໍເລີຍວ່າບໍ່ໄດ້ເອົາ ແລ້ວຢູ່ນີ້ກໍໜ້ອຍດຽວ. ຖືວ່າກິນແບບຕົ້ມຜັກກັບເຂົ້າ ແຕ່ວ່າມີທອດໄຂ່ນຳ. ມາ ບັດນີ້ ມາຄາຣອນ ແລ້ວກໍເຮົາກໍຈະໄປທອດໄຂ່. ອູ້ຍ ລືມຊື້ນ້ຳມັນທຸກຄົນ ແຕ່ວ່າໜ້າຈະໄດ້ຢູ່ດອກ. ປ້າ ແນວນີ້ກໍເຮັດ ຕີໄຂ່ແລ້ວລະ ນ້ຳມັນ ຂ້ອຍເຫັນນ້ຳມັນ. ໂອ້ my god ດຽວມາທອດໄຂ່ທຸກຄົນມື້ນີ້. ເບິ່ງທຸກຄົນ ດີທີ່ວ່າຍັງມີນ້ຳມັນຢູ່ ມື້ນີ້ນະອອກໄປວ່າຊື້ນ້ຳມັນ ແຕ່ວ່າລືມຊື້ແນວອື່ນຈ່ອຍ ໄປຊື້ກະແລັມພຸ້ນແຫຼະ ອອກໄປແລ້ວກະໜ້າຈະໄດ້ຢູ່ພີ່ນ້ອງ. ໄຂ່ກໍມີຫຼາຍປານເລີ ໜ້າຈະໄດ້ຢູ່ດອກ. ໂອ້ຍ ລືມໄປແນວເລີວ່າລືມນ້ຳມັນເນາະ ເພາະວ່າເມື່ອກີ້ນະ ຂ້ອຍນະບໍ່ໄດ້ເບິ່ງນ້ຳມັນເລີຍ ໄປທັບໄຂ່ຈົນແລ້ວ ຈຶ່ງຄ່ອຍມາເບິ່ງນ້ຳມັນ ອ້າວ ນ້ຳມັນໝົດ. ໂອ້ຍ ດີທີ່ວ່າ ກະມີເປັນເພີ ຖ້າສົມມຸດວ່າມີນ້ຳມັນ ເຮົາກະລົງໃນໝໍ້ເລີຍ. ມີຜັກເສີທຸກຄົນເອີຍ. ໂອ້ຍ ໜ້າຈະລົງໄດ້ແລ້ວເນາະ. ຖ້າເຮົາທອດໄຂ່ອັນນີ້ນະ ເຮົາຈະບໍ່ເຮັງໄຟແຮງກໍເລີຍໄດ້ ແຕ່ຖ້າບໍ່ເຮັງໄຟແຮງມັນກໍອົມນ້ຳມັນ. ໄຟນີ້ນະ ຮ້ອນຂ້າງດຽວທຸກຄົນ. ໂອ້ຍ ຂ້ອຍວ່າຢາກຊື້ອັນນີ້ໃໝ່ຢູ່ ໄປຕະຫຼາດມື້ນັ້ນນະເຫັນຢູ່ ແຕ່ວ່າບໍ່ໄດ້ຖາມລາຄາທຸກຄົນ ເພາະວ່າຢ້ານມັນແພງເນາະ ຂ້ອຍກໍເລີຍບໍ່ໄດ້ຊື້ ບໍ່ໄດ້ຖາມ. ດຽວເງິນອອກເທື່ອໜ້າຈຶ່ງໄປຖາມເບິ່ງ ເພາະວ່າອັນນີ້ກໍໃຊ້ໄດ້ຢູ່ ໂຄເອົາທຸກຄົນ ຫາຈັ່ງມາໂລດ ເວລາເຮົາເຮັດກິນແລ້ວແບບວ່າ ເວລາເຮົາເຮັດກິນແລ້ວແບບບຶ້ມລົງມາພີ້ຫັ້ນນະ ຮ້ອນຂ້າງດຽວ. ໂອ້ຍ ມັນກໍສຸກຂ້າງດຽວແລ້ວນີ້ເນາະ. ໂອ້ຍ ແຊບ ມະຫາແຊບ. ເບິ່ງອີຫູດກໍແບບບອດອາຍ ເລີ່ມລະ ເລີ່ມເປັນໄຂ່ ເລີ່ມເປັນໄຂ່ອັນນັ້ນແລ້ວ. ແບບນີ້ລະ ຖ້າແບບເສື້ອໝູເສື້ອເຜິນມັນເປັນແຜ່ນຈະບໍ່ງາມ ບວກກັບເຮົາຂະຫຼົ່ນດຸໂພດ ບີບຂະຫຼົ່ນພະຍາມັນໄໝ້ ໄຟຮ້ອນຂ້າງດຽວ. ເດ້ ໄດ້ໄຂ່ອັນນັ້ນເລີຍ ໄຂ່ຂະຫຼົ່ນ. ເຄີຍກິນບໍ່ໄຂ່ຂະຫຼົ່ນ? ເລີ່ມເປັນໄຂ່ຂະຫຼົ່ນລະ. ແຕ່ກໍບໍ່ເປັນພໍດອກ ກິນເອງເນາະ ໄມ່ສວຍໄມ່ເປັນໄລ. ນ້ຳມັນໜ້ອຍນຳນາ ຕິດໝໍ້ ຂະຫຼົ່ນນຳ ໝູຫຼາຍກໍໄຂ່ອີກ ເອົາໄປເອົາມາ. ມາທຸກຄົນ ຕົ້ມຈືດທີ່ເທີເຫັນອາດຈະເປັນເລື່ອງໃໝ່ ເລີ່ມຫອມ ເລີ່ມຫອມເຍົາຍວນແລ້ວ ຕົ້ມຈືດຫຼົບໄປ ສຸກີ້ມາ. ໂອ້ຍ ນີ້ລະທຸກຄົນ ເຂົາວ່າອັນຕົ້ມຈືດກໍແບບນີ້ບໍ່? ຮູ້ສຶກວ່າກິນມື້ນັ້ນນະ ເຂົາໜ້າຈະເຮັດແບບນີ້ລະທຸກຄົນ. ກິນໝ່ອງໃດລະບັດນີ້ພີ່ນ້ອງ? ແມ່ນຕິ ຕົ້ມຈືດຫຼົບໄປ ສຸກີ້ມາ. ຕອນແລກນະຕົ້ມຈືດຄືຢູ່ດອກ ເພາະວ່າ ໂອ້ ເຈັບກະເພາະ ແລ້ວຕອນນີ້ນະ ໂອ້ ທຸກຄົນເອີຍ ໃຜບໍ່ກິນກໍບໍ່ແມ່ນລະເນາະ ຂ້ອຍນະແບບ ກິນແບບນີ້ນະເຍົາຍວນໃຈ. ນີ້ມາ ຕົ້ມຈືດຄືກັນ ແຕ່ວ່າກາຍເປັນສຸກີ້. ໂອ້ຍ ຊິລອງກິນອັນນີ້ເດ້ເນາະ ແປັບໜຶ່ງ ແປັບໜຶ່ງ ແປັບໜຶ່ງ. ວ້າຍ ໝູສັບ ໝູປັ້ນຂອງເຮົາ. ມີປະໂຫຍດເຍອະແຍະເລີຍທີ່ກິນນີ້ນະ ຂາດຢ່າງດຽວ ຂາດຊີ້ນ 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 ຂາດອາຫານນະຮະ. ໂອ້ຍ ມີຢູ່ນີ້ຊີ້ນຂອງເຮົານີ້ ແລ້ວກໍຂ້ອຍນະມັກກິນຜັກອັນນີ້ນະ ຜັກຕັ້ງຊາຍ. ໂອ້ຍ ລືມນະໂລ ລືມເສັ້ນ. ມື້ນີ້ນະ ເຮົາມາແລ້ວກໍເຫັນ ມາມື້ນີ້ຂ້ອຍຊິມາຕັກອັນ ມາລອງກ່ອນ. ໂອ້ຍ ອົດອົກອົດໃຈໄມ່ໄຫວ ບິກ້າໃຊ້ອັນນັ້ນຕັກທຸກຄົນ ບິກ້າໃຊ້ບ່ວງຈອງຕັກ ເພາະວ່າຂ້ອຍນັ້ນໄຟດູດນັບເທີບິຄູ ນັບເທີບິໂທນ ໄຟດູດອັນ ເຮັດກິນແບບເຮັດກິນນີ້ ແຕ່ວ່າບິແມ່ນໝໍ້ແນວນີ້ດອກ ແຕ່ວ່າເປັນໝໍ້ແບບໜຶ່ງອີກ ໄຟດູດ ໂອ້ຍ ຫຼາຍເທີແຮງ. ເອົາໄມ້ຖູສູດອັນນີ້ຍັງດູດໄຟນະ. ມາລອງກິນນະຈ້າພີ່ນ້ອງ. ມື້ຄືນນະ ກິນກັບເຂົ້າດີບໍ່ວະ? ແລ້ວນີ້ກິນກັບແຈ່ວ ຫຼາຍເລີງແຮງກວ່ານີ້. ໂຄກຂອງຂ້ອຍນີ້ໂຄກ ສົມກັບຄົນບິມີໃຜຢູ່ນຳ. ມາ ດຽວມາລອງກິນໄຂ່ສູດໃໝ່. ບິມີຄວາມກອບເລີຍ ໄຂ່ຈຽວບິແມ່ນ ໄຂ່ໝຸນ ໄຂ່ເປັນແຜ່ນບິແມ່ນໄຂ່ໝຸນ. ອຸ້ຍ ແຊບເດີ ເວົ້າບິໄດ້. ອັນທີ່ວ່າເຮົາໄປ ຂ້ອຍໄປລ້າງຈານນີ້ແຫຼະທຸກຄົນ ໄປລ້າງຈານແລ້ວແບບວ່າ ເຫັນເຂົາເຮັດແກງຈືດນີ້ກິນກັບເຂົ້າຫຸງ ອຸ້ຍ ຮູ້ສຶກວ່າແຊບ ຂ້ອຍກໍເລີຍມາເຮັດກິນນີ້ນະ. ແກງຈືດຂອງຂ້ອຍຄືເປັນແບບນີ້ ໂອ້ຍ ໂນເດ້ ແຕ່ຮູ້ສຶກວ່າຂາດຂະໜໍ່ໜ້ອຍໜຶ່ງ ຂະໜໍ່ມັນກະຫຼົ່ນທຸກຄົນ. ເປັນຄົນທີ່ກິນລົດຈັດນະທຸກຄົນ ມາກິນຈາງແລ້ວກໍຮູ້ສຶກແປກໆ ຍ້ອນກິນລົດຈັດນີ້ແຫຼະຈຶ່ງແບບເຈັບກະເພາະນີ້ນະພີ່ນ້ອງ. ອາການຕອນນີ້ຄືແບບ ໂອ້ຍ ຢາກຊິເວົ້າ ໄຂ່ນີ້ກໍແຊບຢູ່ ແຊບຢູ່ທຸກຄົນ. ມາກິນອັນນີ້ພວກເຮົາກິນແບບນີ້ນະ ຂ້ອຍນະ ຖ້າແບບ ຖ້າບິຄຶດດຽວເຊີມາຄວິດກໍຄືບິເຊີເລີຍ ກິນເຂົ້າເປະກິນເຝີກໍຄືດຽວ ກິນແບບກ໋ວຍຕຽວຄືດຽວ ຖ້າແບບນ້ຳມັນໂນນະ ຂ້ອຍຈະບິເຊີມາຄວິດ ບິເຊີໄປເລີຍ. ເປັນອາລົມທີ່ແບບວ່າຂີ້ຄ້ານແລ້ວກໍບິກິນ ເລີຍມາລອງເບິ່ງ. ຄືເລີຍວະ ຄືກິນຕົ້ມໄຂ່ ຄືກິນໄຂ່ຂາວທີ່ແບບວ່າບິສຸກນີ້ລະທຸກຄົນ. ເອີຍ ແມ່ນ ໄຂ່ຂາວທີ່ວ່າເປັນວຸ້ນເປັນວຸ້ນ. ນ້ຳຈິ້ມນີ້ກະລົດຈັດຢູ່ໃດ໋ ແຕ່ກິນລ້າໆກໍແຊບ. ຖ້າແບບພວກກຸ້ງ ພວກຊີ້ນດາດເຮົາ ອັນນີ້ໝູສັບ ມັນກໍມີເຮົາໄປເລີຍແຫຼະ.